ສະບາຍດີໝົດທຸກຜູ້ທຸກຄົນ. ຄລິບນີ້ຈະມາສອນການຊື້ຫຼຽນໃນ Binance ໂດຍຜ່ານທະນາຄານການຄ້າ. ພໍເຂົ້າ Binance ມາ ເຮົາຈະເຫັນໜ້າຕ່າງນີ້. ໃຫ້ເຮົາຄລິກຄຳວ່າ P2P ໂຕນີ້ເລີຍ. ແລ້ວໃຫ້ເຮົາຄລິກ Buy ເພື່ອເຮັດການຊື້ ແລະ ໃຫ້ເຮົາເລືອກຮ້ານຕາມຈຳນວນເງິນທີ່ເຮົາຈະຕ້ອງການຊື້ ແລະ ໃຫ້ເບິ່ງເລດທີ່ເໝາະສົມນຳເດີ້. ພໍເຮົາໄດ້ຮ້ານແລ້ວ ເຮົາຄລິກຄຳວ່າ Buy ແລະ ມາຮອດໜ້ານີ້ໃຫ້ກອກຈຳນວນເງິນທີ່ເຮົາຈະຕ້ອງການຊື້ຫຼຽນເລີຍ. ພໍກອກຈຳນວນເງິນເສັດແລ້ວ ໃຫ້ຄລິກ Order ແລະ ທຳການລໍຖ້າແປັບໜຶ່ງ ຈະຂຶ້ນໜ້ານີ້ ແລ້ວຄລິກ Chat ແລະ ເຮົາຕ້ອງແຊັດຫາທາງຮ້ານຕາມເຮົາເລີຍເດີ້. ຫຼັງຈາກນັ້ນໃຫ້ເຮົາລໍຖ້າເພື່ອໃຫ້ເພິ່ນໄດ້ຕອບກັບຫາເຮົາ. ພໍເພິ່ນໄດ້ຕອບກັບແລ້ວ ໃຫ້ເຮົາກົດ View Payment. ພໍຂຶ້ນໜ້ານີ້ແລ້ວ ໃຫ້ເຮົາຄລິກຄຳວ່າ View QR ແລະ Save QR ເພິ່ນເພື່ອເຮັດການໂອນເງິນ. ຫຼັງຈາກທີ່ເຮົາໂອນເງິນສຳເລັດແລ້ວ ໃຫ້ເຮົາສົ່ງສະລິບໃຫ້ທາງຮ້ານ ແລະ ໃຫ້ຂຽນຄຳວ່າໂອນແລ້ວ ຕາມເຮົາເລີຍເດີ້. ສົ່ງໃຫ້ຮ້ານເປັນທີ່ຮຽບຮ້ອຍ ໃຫ້ເຮົາຄລິກຕາມນີ້ເລີຍເດີ້. ແລະ ຫຼັງຈາກນັ້ນໃຫ້ເຮົາລໍຖ້າທາງເພິ່ນປ່ອຍຫຼຽນໃຫ້ເຮົາ. ພໍຂຶ້ນໂຊໜ້ານີ້ແລ້ວ ແມ່ນເຮົາຊື້ຫຼຽນໄດ້ສຳເລັດ ແລະ ໃຫ້ເຮົາກັບມາໜ້າຫຼັກເພື່ອຍ້າຍເງິນເຂົ້າ Wallet. ຄລິກ More ຕໍ່ດ້ວຍ Transfer ແລະ ຄລິກ BNB ເພື່ອໃຫ້ເປັນ USDT. ຫຼັງຈາກນັ້ນໃຫ້ເຮົາຄລິກຄຳວ່າ Max ແລະ ກົດ Confirm ເລີຍ. ແລະ ນີ້ເປັນການສຳເລັດໃນການຊື້ຫຼຽນເຂົ້າ Binance.